ໃນລະຫວ່າງວັນທີ 18 ຫາວັນທີ 19 ມີນາ 2026 ນີ້, ຫ້ອງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປືໄດ້ລົງເຜີຍແຜ່ຜົນຮ້າຍຂອງລະເບີດບໍ່ທັນແຕກ ແລະ ມີການທຳລາຍບົມໃຫຍ່ MK82 GPLD 500 ປອນ ທີ່ບ້ານໃຫຍ່ໝື່ນຫົວເມືອງ ເມືອງສາມັກຄີໄຊ ແຂວງອັດຕະປື. ທ່ານ ໄຊເສດຖາ ໂພສະຫຼາດ ຮອງຫົວໜ້າຫ້ອງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໄດ້ໃຫ້ຮູ້ວ່າ ການກວດກູ້ລະເບີດຂອງທີມງານກວດກູ້ແມ່ນເລີ່ມແຕ່ວັນທີ 2 ມີນາ 2026 ເປັນເນື້ອທີ່ຂອງປະຊາຊົນບ້ານໃຫຍ່ໝື່ນຫົວເມືອງ ເຊິ່ງມີເນື້ອທີ່ 17 ກວ່າເຮັກຕາ. ຜ່ານການກວດກູ້ມາຮອດວັນທີ 13 ມີນາ 2026 ທາງທີມງານກວດກູ້ໄດ້ກວດພົບລະເບີດບົມໃຫຍ່ຊະນິດ MK82 GPLD 500 ປອນ ເທົ່າກັບ 217 ກິໂລກຣາມ. ຕໍ່ກັບການກວດພົບດັ່ງກ່າວ, ທາງທີມງານໂຄງການເກັບກູ້ລະເບີດປະຈຳແຂວງໄດ້ລົງເກັບກຳຂໍ້ມູນນຳປະຊາຊົນທີ່ຈະໄດ້ຮັບຜົນກະທົບ, ເຊິ່ງມີ 22 ຄອບຄົວ, ມີປະຊາຊົນ 152 ຄົນ. ພາຍຫຼັງທີ່ໄດ້ເກັບກຳຂໍ້ມູນໄດ້ແລ້ວ, ທາງໂຄງການເກັບກູ້ລະເບີດຈະໄດ້ວາງແຜນທຳລາຍ ໂດຍນຳໃຊ້ທີມງານໂຄສະນາຄວາມສ່ຽງ ປະລະດົມຂົນຂວາຍປະຊາຊົນທີ່ຈະອົບພະຍົບ ແລະ ຊີ້ແຈງໃຫ້ປະຊາຊົນເຂົ້າໃຈຕໍ່ຜົນຮ້າຍຂອງບົມໃຫຍ່ດັ່ງກ່າວ, ເຊິ່ງມີຄວາມອັນຕະລາຍໃນຂອບເຂດ 1500 ແມັດ, ເປັນເຂດທີ່ມີຄວາມສ່ຽງສູງ, ອາດເກີດອັນຕະລາຍ ແລະ ຜົນຮ້າຍຂອງລະເບີດບົມໃຫຍ່ທີ່ຈະຕ້ອງເຮັດການທຳລາຍກັບທີ່ບໍ່ສາມາດເຄື່ອນຍ້າຍໄດ້. ເພື່ອໃຫ້ປະຊາຊົນ ແລະ ຊຸມຊົນເຂົ້າໃຈເຖິງເຫດຜົນ ແລະ ຄວາມຈຳເປັນທີ່ຕ້ອງອົບພະຍົບຍ້າຍຊຸມຊົນອອກຈາກຂອບເຂດພື້ນທີ່ທີ່ມີຄວາມສ່ຽງ ເພື່ອຄວາມປອດໄພໃນການທຳລາຍບົມໃຫຍ່, ເພື່ອໃຫ້ປະຊາຊົນພາຍໃນບ້ານອ້ອມຂ້າງ ແລະ ບ້ານເປົ້າໝາຍໃຫ້ຄວາມຮ່ວມມືໃນການປະຕິບັດວຽກງານຄັ້ງນີ້ໃຫ້ບັນລຸຕາມແຜນທີ່ກຳນົດໄວ້. ການທຳລາຍລະເບີດບົມໃຫຍ່ຊະນິດ MK82 GPLD 500 ປອນ ເທົ່າກັບ 227 ກິໂລກຣາມ ແມ່ນໄດ້ຈັດຕັ້ງປະຕິບັດຢ່າງຮັດກຸມ, ເຊິ່ງໄດ້ຮ່ວມມືກັບອົງການຈັດຕັ້ງ ປກສ ແລະ ທີມງານໂຄງການເກັບກູ້ລະເບີດປະຈຳແຂວງ. ໃນນັ້ນໄດ້ຈັດແບ່ງຈຸດຍາມໃນ 11 ຈຸດໃນຂອບເຂດຄວາມສ່ຽງ, ພ້ອມໄດ້ເປີດເສັ້ນທາງສັນຈອນ. ການທຳລາຍຄັ້ງນີ້ແມ່ນນຳໃຊ້ຄວາມແຮງຕ່ຳ, ໃຊ້ເວລາຫຼາຍກວ່າ 1 ຊົ່ວໂມງ ແລະ ໄດ້ທຳລາຍສຳເລັດ 100 ສ່ວນຮ້ອຍ. ພາຍຫຼັງທຳລາຍແລ້ວ, ໄດ້ກວດສອບການແຕກຂອງບົມຄັ້ງນີ້ ແມ່ນຖືກຕ້ອງຕາມເຕັກນິກທີ່ສຳຄັນ 100 ສ່ວນຮ້ອຍ ແລະ ການອົບພະຍົບປະຊາຊົນແມ່ນປອດໄພ 100 ສ່ວນຮ້ອຍ.